ະບາຍດີທຸກຄົນ, ມື້ນີ້ເຮົາຢູ່ກັບໜັງສືເງິນເຟີ້ຄືຄະດີອາຍາຂອງ ດຣ. ວິຊິດ ເນາະ. ກ່ອນຊິໄປເວົ້າລາຍລະອຽດເນາະ ກໍຄືໃນນີ້ເຂົາບອກວ່າ ຄູ່ມືເຂົ້າໃຈການເງິນ ແລະ ທຶນນິຍົມເນາະ. ໃນໜັງສືເຫຼັ້ມນີ້ກໍຈະເວົ້າເລື່ອງກັບທຶນນິຍົມ ແລ້ວກໍການເງິນ ແລ້ວກໍບັນຫາ ແລ້ວກໍແກ້ບັນຫາຕ່າງໆ. ດຽວເປັນຫຍັງຄືຢາກໃຫ້ລອງແນະນຳຊອກມາອ່ານເບິ່ງເນາະ ກໍຄືໃນສະພາບເສດຖະກິດຂອງປັດຈຸບັນເຮົານີ້ເນາະ ເຮົາອາດຈະເຫັນວ່າລະບົບເງິນເຟີ້ແບບສູງ ແລະ ມີເສດຖະກິດບໍ່ດີ ຍ່ຳແຍ່ຫຍັງຕ່າງໆເນາະ ແລະ ມັນກໍຊິນຳພາເຮັດໃຫ້ເຮົາເບິດຄວາມຫວັງ ທຸກຄົນເບິດຄວາມຫວັງເນາະ ສິ້ນຫວັງ ຫຼືວ່າເບິດໄຟ ເບີນເອົາ ຫຍັງຕ່າງໆເນາະ ຊີວິດຫຼຽວບໍ່ເຫັນອະນາຄົດຂອງຕົນເອງເນາະ ເພາະວ່າເວລາທຸກຄົນ ແນ່ນອນວ່າທຸກຄົນເຮັດວຽກໜັກເນາະ ບາງຄົນກໍເຮັດວຽກມາເປັນ 10 20 ປີຫຍັງ ແຕ່ວ່າເປັນຫຍັງເຮົາຄືຍັງອອກຈາກຄວາມຈົນບໍ່ໄດ້ເນາະ ຫຼືເຮົາຍັງ ກໍຊິວ່າຍັງເປັນທາດຂອງເງິນເນາະ ບາງຄົນກໍຊິປະມານນີ້ ແລ້ວ ແລະ ເຮົາຊິເຮັດຈັ່ງໃດເນາະ ຈັ່ງຊິອອກຈາກຄວາມຈົນໄດ້ເນາະ ຄວາມຍາກຈົນໄດ້ເນາະ ທັງທີ່ພໍ່ແມ່ເຮົາເພິ່ນກໍເຮັດວຽກໜັກເນາະ ທຸກຄົນເຮັດວຽກໜັກມາຫຼາຍສິບປີຈັ່ງຊີ້ ແຕ່ກໍຍັງຈົນຄືເກົ່າເນາະ ແລ້ວເຮົາຊິອອກຈາກບັນຫາໂຕນີ້ໄດ້ຈັ່ງໃດເນາະ ແບບຕໍ່ເຮົາທຸ່ມເທເຫື່ອແຮງເນາະ ເຮັດວຽກຕອນຍັງໜຸ່ມສາວນີ້ ຈົນເຖົ້າໄປແລ້ວ ເຮົາກໍຍັງບໍ່ສາມາດຊິມີເງິນໃຊ້ໄປຈົນຮອດມື້ສຸດທ້າຍຂອງເຮົາເນາະ ປະມານນີ້. ອັນນີ້ຄືເບື້ອງຕົ້ນໜັງສືເຂົາກໍຊິເວົ້າປະມານນີ້ເນາະ ບັນຫາຫຍັງທີ່ມັນເກີດຂຶ້ນຕ່າງໆເນາະ. ແນ່ນອນວ່າໃນເມື່ອໃນເບື້ອງຕົ້ນເພິ່ນກໍຊິຊີ້ໃຫ້ເຫັນວ່າບັນຫາທີ່ມັນເກີດເນາະ ຫຼາຍສິບປີມາແລ້ວ ທຸກຄົນພະຍາຍາມຊິແກ້ ຖ້າເຮົາແກ້ດ້ວຍວິທີເກົ່າ ທີ່ຜ່ານມາ ຖ້າມັນເວີກ ມັນເວີກໄປໂລດແຫຼະເນາະ ປະມານນີ້. ກໍໄດ້ ແນ່ນອນວ່າຖ້າວ່າເຮົາສິ້ນຫວັງແລ້ວ ຄວາມສິ້ນຫວັງອີ່ຫຍັງຕ່າງໆຂອງເຮົາແລ້ວ ແລ້ວເຮົາຊິໜີຈາກຄວາມຈົນ ຫຼືວ່າແກ້ໄຂບັນຫາໂຕນີ້ໄດ້ຈັ່ງໃດເນາະ. ໃນນີ້ເຂົາກໍຊິເວົ້າໄປໃນເລື່ອງທຶນນິຍົມທີ່ແທ້ຈິງເນາະ ວ່າທຶນນິຍົມ ຫຼາຍຄົນກໍຍັງເຂົ້າໃຈວ່າທຶນນິຍົມນີ້ມັນຊົ່ວຮ້າຍ ມັນຊົ່ວຮ້າຍໝາຍຄວາມວ່າມັນເອົາລັດເອົາປຽບຫຍັງຕ່າງໆ ແຕ່ທຶນນິຍົມ ແກ່ນແທ້ຂອງທຶນນິຍົມກໍຄືການແຂ່ງຂັນກັນເນາະ ທຸກຄົນມີສິດຜະລິດສິນຄ້າ ທຸກຄົນມີການສ້າງການບໍລິການເນາະ ຖ້າຜູ້ໃດຜະລິດສິນຄ້າດີກວ່າ ກະຈະໄດ້ຊະນະໄປເນາະ ແລ້ວກະຜູ້ຊົມໃຊ້ນີ້ມີສິດເລືອກໄດ້ວ່າເຮົາຊິໄປເລືອກໃຊ້ໂຕໃດ ໃຊ້ສິນຄ້າໂຕໃດ ເຮົາຊິເລືອກໃຊ້ບໍລິການຂອງໃຜ ບໍລິການຂອງໃຜດີເນາະ. ແຕ່ຖ້າວ່າອັນໃດອັນໜຶ່ງ ສິນຄ້າ ຫຼືວ່າການບໍລິການອັນໃດອັນໜຶ່ງທີ່ເກີດມີການຄວບຄຸມກຳນົດໄວ້ວ່າ ເອີຍ ຕ້ອງລາຄາເທົ່ານີ້ ຕ້ອງຫ້າມເຮັດອັນນີ້ ຫຍັງຕ່າງໆ ອັນນັ້ນຄືບໍ່ແມ່ນທຶນນິຍົມເນາະ. ຄັນທຶນນິຍົມຕ້ອງທຸກຄົນເປັນອິດສະຫຼະ ສາມາດທີ່ຈະສ້າງສິນຄ້າ ຫຼືການສ້າງບໍລິການ ເກີດການແຂ່ງຂັນກັນເກີດຂຶ້ນເນາະ ບໍ່ມີການປິດກັ້ນ. ຖ້າເຮົາເຫັນອັນໃດທີ່ວ່າມີການປິດກັ້ນ ມີຫຍັງຕ່າງໆ ກໍສະແດງວ່າບໍ່ແມ່ນທຶນນິຍົມເນາະ. ແລ້ວກະບັນຫາທີ່ຕ່າງໆທີ່ມັນເກີດຂຶ້ນເນາະ ແນ່ນອນວ່າແບບເຮົາບາງຄົນກໍຊິເບິດຄວາມຫວັງແຫຼະວ່າເຮົາຊິອອກຈາກຄວາມຍາກຈົນໄດ້ຈັ່ງໃດເນາະ ຊີວິດເຮົາ ເຮົາເຮັດວຽກໜັກຕະຫຼອດຊີວິດຈັ່ງຊີ້. ໃນນີ້ເຂົາກໍຊິນຳພາໃຫ້ເຮົາຮູ້ຈັກໄປ ໂຕໂຊບ ໂຕແກ້ໄຂບັນຫານີ້ກໍຄື ເຮົາຕ້ອງ ທຸກຄົນຕ້ອງປ່ຽນນ້ຳພັກນ້ຳແຮງ ກໍແປວ່າສິ່ງທີ່ເຮົາຫາມາໄດ້ໃນການເຮັດວຽກ ເງິນທີ່ເຮົາສ້າງມາໄດ້ ຕ້ອງໄປເກັບເປັນເງິນ ເປັນຮາດມັນນີເນາະ ເງິນທີ່ສ້າງຍາກ ແລະກະທີ່ລະບົບຕ່າງໆທີ່ມັນຈະເຮັດໃຫ້ເຮົາຫຼຸດພົ້ນຈາກຄວາມຍາກຈົນ ກໍຄືລະບົບການເງິນ ເງິນຕ້ອງບໍ່ຖືກສ້າງໂດຍໃຜຄົນໃດຄົນໜຶ່ງ ຫຼືວ່າໃຜມາຄວບຄຸມ. ອັນນີ້ກໍຄື ແລ້ວທຸກຄົນມີຮາດມັນນີເນາະ ມີເງິນທີ່ສ້າງຍາກ. ຄັນມີເງິນທີ່ສ້າງຍາກແລ້ວ ບັນຫາຕ່າງໆມັນຈະຖືກແກ້ໄຂໄປເອງ. ອັນນີ້ໃນມຸມມອງຂອງໃນໜັງສືເຫຼັ້ມນີ້ເນາະ. ກະໃນນີ້ຮາດມັນນີ ໃນນີ້ທີ່ເພິ່ນແນະນຳກໍຄືການທຸກຄົນໄປເກັບອອມໃນຮາດມັນນີ ກໍຄືບິດຄອຍ ແລ້ວກະ ມັນກໍຈະເຮັດໃຫ້ການເຊບວິງຂອງເຮົາເນາະ ອັນນັ້ນເຂົາຊິເອີ້ນວ່າ saving great again ເນາະ ການສະສົມທຶນເນາະ ການສະສົມສິ່ງເລັກໆນ້ອຍໆໄປເລື້ອຍໆເນາະ ມັນຊິກັບມາຍິ່ງໃຫຍ່ຂຶ້ນໄປ ຂຶ້ນເນຍ ກັບມາຍິ່ງໃຫຍ່ອີກຄັ້ງເນາະ ຂໍໂທດເນາະ. ສະນັ້ນແຫຼະ ມັນກໍຊິແກ້ໄຂບັນຫາລະບົບເງິນເຟີ້ ຄ້າຍໆວ່າ ເງິນທີ່ດີເນາະ ຄືຊິວ່າ ເຂົາຈະເອີ້ນໃນນີ້ ເຂົາຈະເອີ້ນວ່າເງິນທີ່ຊື່ສັດ. ເງິນທີ່ຊື່ສັດໝາຍເຖິງວ່າ ເງິນທີ່ອັນນັ້ນ ເງິນທີ່ຊື່ສັດໝາຍເຖິງວ່າເງິນທີ່ບໍ່ມີການເອົາລັດເອົາປຽບ ຄວາມໝາຍວ່າບໍ່ມີໃຜຄົນໃດຄົນໜຶ່ງເປັນຄົນສ້າງເງິນນັ້ນຂຶ້ນມາ ແຕ່ວ່າເງິນນີ້ແມ່ນ ບໍ່ແມ່ນວ່າ ບໍ່ສາມາດຊິໄປປິດກັ້ນ ຫຼືວ່າ ມີຄົນມາກຳນົດວ່າ ເອີຍ ເງິນນີ້ ຖ້າວ່າຄົນທີ່ບໍ່ດີເນາະ ໄປໃຊ້ນີ້ກໍເປັນເງິນບໍ່ດີ ບໍ່ແມ່ນເນາະ. ເງິນທີ່ດີຄືເງິນທີ່ສ້າງຍາກ ຮັກສາມູນລະຄ່າໄດ້ ແລ້ວກະເງິນກໍເຮັດໜ້າທີ່ຂອງມັນເນາະ ແຕ່ວ່າຄົນທີ່ເອົາໄປໃຊ້ໃນສິ່ງທີ່ຜິດ ມັນກະເປັນຜູ້ເອົາໄປໃຊ້ຫັ້ນຜິດເນາະ ແຕ່ວ່າເງິນບໍ່ໄດ້ຜິດເນາະ ເງິນກໍເປັນພຽງແຕ່ຕົວກາງໃນການແລກປ່ຽນຊື່ໆເນາະ. ແລ້ວກະໃນນີ້ເຂົາກໍຊິໃຫ້ເຮົາເຂົ້າໃຈກ່ຽວກັບເງິນຫຼາຍຂຶ້ນເນາະ ໃຜທີ່ຍັງບໍ່ເຂົ້າໃຈວ່າເງິນແມ່ນຫຍັງເນາະ. ເງິນກໍແມ່ນສິນຄ້າອັນໜຶ່ງເນາະ ເງິນກໍແມ່ນສິນຄ້າອັນໜຶ່ງ ເປັນພຽງມະນຸດຈຳລອງຂຶ້ນມາເນາະ ກໍກຳນົດຂຶ້ນມາວ່າຊິເອົາຫຍັງເປັນເງິນ. ແລ້ວເງິນກໍຄືເປັນຕົວແທນໃນການຮັກສາມູນລະຄ່າຂອງສິນຄ້າ ຕົວຢ່າງວ່າເຮົາເຮັດເຂົ້າຜັດກິນ ເຮົາເຮັດເຂົ້າຜັດຂາຍເນາະ ແຕ່ວ່າເຮົາຕັ້ງລາຄາຂາຍປະມານນີ້ແຫຼະ ໂຕທີ່ຮັກສາມູນຄ່າຂອງສິນຄ້ານັ້ນຄືເງິນເນາະ ຄວາມໝາຍວ່າເງິນກໍເປັນຕົວການໃນການຮັກສາມູນຄ່າ.